ສະບາຍດີ. ມື້ນີ້ເນາະ ຂ້າພະເຈົ້າຈະມາສອນວິທີການຫຍໍ້ລິງຂອງຕົວເອງໃຫ້ມັນສັ້ນລົງກວ່າເກົ່າ. ຈາກທີ່ວ່າເຮົາກັອບປີ້ລິງແລ້ວໄປໃຫ້ຄົນອື່ນຫັ້ນນະ ມັນເປັນລິງທີ່ວ່າຍາວໆ ແລ້ວກໍຈະຫຼາຍໆເນາະ. ແລ້ວບາງເທື່ອເວລາທີ່ວ່າເຂົາເຈົ້າກົດເຂົ້າໄປຫັ້ນນະ ຄືຜູ້ທີ່ຕ້ອງການທີ່ຈະສະໝັກຫັ້ນນະ ກົດເຂົ້າໄປແລ້ວ ກົດເຂົ້າໄປບໍ່ໄດ້. ສາເຫດທີ່ບໍ່ໄດ້ກໍຄືວ່າມັນຫຼາຍເກີນໄປ ແລ້ວກໍມັນຍາວເກີນໄປຫັ້ນນະ. ດັ່ງນັ້ນເຮົາກໍເລີຍວ່າກົດເຂົ້າໄປບໍ່ໄດ້. ແລ້ວເຮົາເຮັດຈັ່ງໃດຈະໃຫ້ມັນສັ້ນລົງ? ວິທີການທີ່ວ່ານັ້ນກໍບໍ່ຍາກເນາະ ງ່າຍໆ. ຖ້າເຮົາເຂົ້າມາທາງແອັບ WePay Dollar ເນາະ ເຮົາຈະເຫັນວ່າໜ້າຕ່າງຫຼັກເນາະ ເຮົາກໍໄປເຂົ້າໂຕການແນະນຳສະມາຊິກນີ້ກ່ອນ ເພື່ອໄປເອົາລິງຂອງເຮົາກ່ອນ. ກົດເຂົ້າໄປເລີຍ. ແລ້ວເຮົາຈະເຫັນລິງຂອງເຮົາຢູ່ນີ້ເນາະ ແລ້ວກໍກັອບປີ້ລິງເຂົ້າໄປເລີຍ ກົດເຂົ້າໄປເລີຍ. ການກັອບປີ້ລິງສຳເລັດແລ້ວ. ຈະຍົກຕົວຢ່າງວ່າ ລິງທີ່ວ່າຫຍໍ້ກັບລິງທີ່ວ່າບໍ່ຫຍໍ້ ຕົວໃດມັນຍາວກວ່າກັນ? ຈະທົດລອງເນາະ ເບິ່ງຄວາມແຕກຕ່າງວ່າຕົວໃດທີ່ວ່າມັນຫຼາຍ ແລ້ວກໍມັນຍາວກວ່າກັນ. ສົມມຸດວ່າຂ້ອຍສົ່ງໃຫ້ຜູ້ນີ້ຊະເນາະ. ອັນນີ້ຍົກຕົວຢ່າງເດີ. ປຶບ ມັນຈະເຫັນເປັນລິງທີ່ວ່າຍາວໆ ແລ້ວກໍຫຼາຍໆແບບນີ້ເນາະ. ແລ້ວເຮັດຈັ່ງໃດຊິໃຫ້ມັນສັ້ນລົງ? ວິທີການເຮັດກໍບໍ່ຍາກເນາະ. ຕົວນີ້ຍົກຕົວຢ່າງອອກກ່ອນເນາະ. ເມື່ອກັອບປີ້ແລ້ວເນາະ ກັອບຕົວນີ້ນະ ສຳເລັດແລ້ວເນາະ. ແລ້ວເຮົາກໍເຂົ້າມາ Google Chrome ໂຕສີແດງນີ້ຂ້າງ Google ນັ້ນເນາະ ກົດເຂົ້າໄປເລີຍ. ຕົວນີ້ນີ້ ຖ້າວ່າມັນຍັງບໍ່ຂຶ້ນມາເນາະ ເຮົາເຂົ້າມາມັນອາດຈະເປັນວ່າງເປົ່າແບບນີ້ເນາະ. ແລ້ວເຮົາກໍພິມຄຳວ່າ is.gd ແລ້ວກໍພິມຄົ້ນຫາ. ແລ້ວເຮົາມາກົດໃສ່ຕົວທີໜຶ່ງເລີຍ ຄືລິງໜ້າຕ່າງຕົວທີໜຶ່ງນີ້ນະ ກົດເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍວາງລິງຂອງເຮົາເຂົ້າໄປ. ການວາງເນາະ ເຮົາກົດຄ້າງໄວ້ໜ້ອຍໜຶ່ງ ແລ້ວກໍວາງ ແລ້ວເຮົາກໍຄລິກໃສ່ບ່ອນທີ່ວ່າ ທີ່ມັນຂຽນພາສາໄທວ່າ ລົ້ມ ໃຊ່ປະ? ກົດເຂົ້າໄປເລີຍ. ແລ້ວເຮົາຈະເຫັນວ່າລິງຂອງເຮົາຖືກຫຍໍ້ລົງ ແລ້ວມັນຈະຂຽນວ່າ ໂຕລິງຕົວເທິງນີ້ນະ ໂຕນີ້ນີ້ນະ ທີ່ມັນຂຽນວ່າຫຍໍ້ຂອງຄຸນຄື ໂຕນີ້ເນາະ. ຫຼັງຈາກນັ້ນເຮົາກໍກົດຄ້າງລິງຂອງເຮົາປະໄວ້ ຍົກຕົວຢ່າງເນາະ. ໂອເຄ ກົດຄ້າງປະໄວ້. ຫຼັງຈາກນັ້ນເຮົາກໍກັອບປີ້ລິງ ກັອບທີ່ຢູ່ ຄັດລອກເນາະ ຄັດລອກທີ່ຢູ່ລິງ ເຮົາຄັດລອກໄປເລີຍ. ແລ້ວເຮົາທົດລອງມາວາງໃສ່ເບິ່ງຂອງຜູ້ນີ້ເບິ່ງເນາະ ວ່າມັນຈະສັ້ນລົງສ່ຳໃດ. ຈະເຫັນວ່າມັນສັ້ນກວ່າແມ່ນບໍ່? ແລ້ວເວລາທີ່ວ່າເຂົາເຈົ້າກົດເຂົ້າໄປຫັ້ນນະ ເລື່ອງບັນຫາທີ່ວ່າມັນຈະກົດແລ້ວມັນຈະເຂົ້າໄປບໍ່ໄດ້ຫັ້ນນະ ໂຕນີ້ໝົດຫ່ວງເລີຍເນາະ ມັນບໍ່ມີບັນຫາ. ຈະເຫັນແຕ່ວ່າໂຕເທິງນີ້ມັນຫຼາຍ ແຕ່ວ່າໂຕລຸ່ມນີ້ມັນໜ້ອຍແມ່ນບໍ່? ດັ່ງນັ້ນເອົາໂຕລຸ່ມນີ້ກໍດີກວ່າ. ເຮົາກໍໄປຫຍໍ້ແລ້ວ ເຮົາກໍກົດ ແລ້ວກໍເອົາມາວາງໄວ້ບ່ອນໃດບ່ອນໜຶ່ງ ເພື່ອທີ່ວ່າເຮົາຈະສົ່ງໃຫ້ຫຼາຍໆຄົນຫັ້ນນະ. ເຮົາກໍເຮັດແບບນີ້ເລີຍ ກໍງ່າຍໆແບບນີ້ເນາະ. ຖ້າເຮົາບໍ່ເຂົ້າໃຈກໍແຊັດເຂົ້າມາຖາມໄດ້ ຫຼືວ່າຖາມຄົນທີ່ວ່າແນະນຳທ່ານຫັ້ນແຫຼະ ເພາະວ່າເຂົາເຈົ້າກໍໄດ້ຮັບການຝຶກອົບຮົມມາລຽບຮ້ອຍແລ້ວເນາະ. ອັນນັ້ນເຂົາເຈົ້າກໍຈະຮູ້ດີຢູ່. ກໍໂອເຄເນາະ ເຂົ້າໃຈເນາະ. ແລ້ວມື້ໜ້າຈະມາສອນໃໝ່ ກໍຂໍຂອບໃຈ.